ສຽງບົດຮຽນຝຶກເວົ້າພາສາລາວ ຊັ້ນປະຖົມສຶກສາປີທີ 1. ບົດທີ 8 ເວົ້າກ່ຽວກັບຢູ່ໃສ. ຂໍ້ 2 ບົດເລື່ອງກ່ຽວກັບຢູ່ໃສ. ບົດເລື່ອງ ເຄື່ອງຂອງຂ້ອຍຢູ່ໃສ? ທ້າວກິກຽມຕົວທີ່ຈະອອກໄປນຳພໍ່. ເອື້ອຍກວາດເຮືອນຢູ່ໃກ້ລາວ. ເສື້ອຂອງນ້ອງຢູ່ໃສ? ນ້ອງເບິ່ງຢູ່ໃນຕູ້ແລ້ວບໍ່? ຍັງ. ໂອ້ ນັ້ນເດ ເສື້ອຂອງນ້ອງຢູ່ໃນຕູ້. ເກີບຂອງນ້ອງຢູ່ໃສ? ນ້ອງເບິ່ງຢູ່ກ້ອງຕັ່ງແລ້ວບໍ່? ຍັງ. ໂອ້ ນີ້ເດ ເກີບຂອງນ້ອງຢູ່ກ້ອງຕັ່ງ. ຕຸກນ້ຳຂອງນ້ອງຢູ່ໃສ? ນ້ອງເບິ່ງຢູ່ຂ້າງໄຫນ້ຳແລ້ວບໍ່? ຍັງ. ໂອ້ ນີ້ເດ ຕຸກນ້ຳຂອງນ້ອງຢູ່ຂ້າງໄຫນ້ຳ. ກະເປົາຂອງນ້ອງຢູ່ໃສ? ນ້ອງເບິ່ງຢູ່ທາງຫຼັງປະຕູແລ້ວບໍ່? ຍັງ. ໂອ້ ນີ້ເດ ກະເປົາຂອງນ້ອງຢູ່ທາງຫຼັງປະຕູ. ໝວກຂອງນ້ອງຢູ່ໃສ? ນ້ອງເບິ່ງຢູ່ເທິງຖານແລ້ວບໍ່? ໂດຍ ເບິ່ງແລ້ວ. ບໍ່ແມ່ນຖານນັ້ນ, ເບິ່ງຖານນີ້. ໂອ້ ນີ້ເດ ໝວກຂອງນ້ອງຢູ່ຖານນີ້. ນ້ອງໄດ້ເຄື່ອງຄົບທຸກຢ່າງແລ້ວບໍ່? ໂດຍ ຂອບໃຈເດີເອື້ອຍ.